morning ສະບາຍດີ ສະບາຍດີທຸກຄົນ. Praise the Lord ສັນລະເສີນພະເຢຊູຄຣິດ. ເຊົ້ານີ້ໄດ້ຮັບຖ້ອຍຄຳເຂົ້າມາໃນຈິດໃຈ ໃນສະໝອງແບບນີ້. ຫຼາຍຄັ້ງເມື່ອເຮົາເວົ້າເຖິງການຟື້ນຟູ ເມື່ອເຮົາເວົ້າເຖິງການເຄື່ອນໄຫວ ຫຼື ການທຳງານຂອງພະວິນຍານບໍລິສຸດທີ່ອະລັງການ ທີ່ຍິ່ງໃຫຍ່, ເຮົາກໍມັກຈະເບິ່ງໃນມຸມມອງວ່າ ໂອ້ ຄົນມາມາກມາຍ ເປັນພັນ ເປັນໝື່ນ ເປັນແສນ ຫຼື ເຮົາເຫັນການສຳແດງໃນດ້ານກາຍະພາບ ໃນດ້ານຮ່າງກາຍ ບໍ່ວ່າຈະເປັນການລົ້ມລົງ, ການຫົວ, ການໄຫ້, ການເວົ້າພາສາແປກໆ ຫຼື ການສັ່ນ ຫຼື ມີອາການກ່ຽວກັບເລື່ອງຮ່າງກາຍ ແລ້ວເຮົາກໍຈະບອກວ່ານັ້ນຄືການທຳງານ, ການຟື້ນຟູແບບການເຄື່ອນຂອງພະວິນຍານບໍລິສຸດແບບອະລັງການ, ແບບຍິ່ງໃຫຍ່. ຖ້ອຍຄຳທີ່ໄດ້ຮັບເຂົ້າມາໃນເຊົ້ານີ້ກໍຄືວ່າ ການຟື້ນຟູ ຫຼື ການເຄື່ອນໄຫວຂອງພະວິນຍານບໍລິສຸດທີ່ແບບຍິ່ງໃຫຍ່ອະລັງການ ຄືການປ່ຽນແປງຊີວິດຂອງຄົນໃຫ້ດີຂຶ້ນ ແລະ ເປັນຊີວິດທີ່ຖວາຍກຽດແດ່ພະເຢຊູ ແລະ ເປັນຊີວິດທີ່ເກີດຜົນທີ່ສົ່ງຕໍ່ພະພອນ, ຄວາມຮັກ, ຄວາມຊື່ນຊົມຍິນດີ, ຄວາມຫວັງ, ກຳລັງໃຈ, ການຢຽວຢາຮັກສາ, ການຟື້ນຟູຕໍ່ໄປ. ສະນັ້ນ ການເຄື່ອນໄຫວຂອງພະວິນຍານບໍລິສຸດທີ່ແຮງກ້າ ທີ່ຍິ່ງໃຫຍ່ ຄືການປ່ຽນແປງຊີວິດພາຍໃນ, ມີສັນຕິສຸກຫຼາຍຂຶ້ນ, ມີໄຊຊະນະ, ມີກຳລັງ, ມີຄວາມຮ້ອນຮົນ, ຮັກພະເຢຊູ, ຢາກຮັບໃຊ້ພະອົງ, ຢາກເປັນພະຍານຝ່າຍພະອົງ. ນັ້ນກໍຄືການຖວາຍກຽດແດ່ພະເຢຊູ ແລະ ຊີວິດທີ່ປ່ຽນແປງຢູ່ໃນພາຍໃນ ເປັນຊີວິດທີ່ຖວາຍກຽດແດ່ພະເຢຊູ ແລະ ເປັນພະພອນໃຫ້ແກ່ຄົນອື່ນ. ນັ້ນຄືການເຄື່ອນໄຫວ, ນັ້ນຄືການທຳງານຂອງພະວິນຍານບໍລິສຸດທີ່ຍິ່ງໃຫຍ່ຢູ່ໃນຊີວິດຂອງບັນດາຜູ້ເຊື່ອ. ມັນບໍ່ແມ່ນພຽງແຕ່ເຫດການ, ເຮົາບໍ່ໄດ້ປະຕິເສດເຖິງການທຳງານ, ເຖິງການເຄື່ອນໄຫວຂອງພະວິນຍານບໍລິສຸດທີ່ສຳແດງອອກໃນດ້ານກາຍະພາບ, ໃນດ້ານພາຍນອກ, ບໍ່ວ່າຖືກການວາງມື, ຖືກການປົດປ່ອຍ, ຖືກການຫົດສົງ, ການເຈີມ ຫຼື ການຫຍັງ, ການຢຽວຢາຮັກສາ ຫຼື ອາການຂອງຮ່າງກາຍອາດຈະສັ່ນ, ອາດຈະລົ້ມ, ອາດຈະຫົວ, ອາດຈະເວົ້າພາສາແປກໆ ຫຼື ມີອາການໃນຮູບແບບໃດ, ເຮົາບໍ່ໄດ້ປະຕິເສດ. ແຕ່ນັ້ນບໍ່ແມ່ນຈຸດຢືນ ແລະ ສິ່ງທີ່ເຮົາທັງຫຼາຍຕ້ອງການຢາກຈະເຫັນ. ຄົນເຮົາຕ້ອງການຢາກຈະເຫັນ, ຜູ້ຮັບໃຊ້ຂອງພະເຈົ້າຢາກຈະເຫັນ ຄືການທຳງານ ແລະ ການປ່ຽນແປງພາຍໃນຂອງຊີວິດຂອງຄົນດີຂຶ້ນ. ຊີວິດທີ່ບໍ່ຈົມຢູ່ພາຍໃຕ້ຄວາມກົດດັນ, ຄວາມທຸກ, ການພ່າຍແພ້, ແຕ່ຕື່ນເຕັ້ນ, ແຕ່ມີສັນຕິສຸກ, ທີ່ມີພະລັງ, ທີ່ລົ້ນຫຼັ່ງໄຫຼ, ມີໄຊຊະນະ, ມີຄວາມຊື່ນຊົມຍິນດີ ດ້ວຍການທຳງານທີ່ມາຈາກພະວິນຍານບໍລິສຸດຢູ່ໃນພາຍໃນ, ມີສັນຕິສຸກຫຼາຍຂຶ້ນ. ຜູ້ຮັບໃຊ້ຂອງພະເຈົ້າ ອັກຄະທູດເປົາໂລ ຢູ່ໃນພະຄຳພີຟີລິບປີ, ຟີລິບປອຍ ບົດທີ 4 ຂໍ້ 4 ບໍ່ໄດ້ມີອາການຫຍັງພາຍນອກ, ແຕ່ເພິ່ນມີປະສົບການເລື່ອງພາຍໃນ, ຊື່ນຊົມຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າ. ນັ້ນເວົ້າເຖິງການທຳງານຂອງພະວິນຍານບໍລິສຸດຢູ່ໃນຊີວິດຂອງເພິ່ນ. ໃນເຫດການນັ້ນ ອັກຄະທູດ ອັກຄະສາວົກເປົາໂລກຳລັງຖືກຄຸກ, ຕິດຄຸກຢູ່, ບໍ່ໄດ້ໄປທຳໝາຍສຳຄັນການອັດສະຈັນ, ບໍ່ໄດ້ຢູ່ໃນໂບດ, ບໍ່ມີອາການຫົວເລາະຮ້ອງໄຫ້, ບໍ່ໄດ້ເວົ້າພາສາແປກໆ, ບໍ່ໄດ້ລົ້ມ, ບໍ່ໄດ້ສັ່ນ, ແຕ່ເພິ່ນຈຳຈອງ, ເພິ່ນຕິດຢູ່ໃນຄຸກ, ແຕ່ເພິ່ນມີຄວາມຊື່ນຊົມຍິນດີທີ່ລົ້ນຢູ່ໃນພາຍໃນ. ນັ້ນຄືການທຳງານ, ຄືການເຄື່ອນໄຫວຂອງພະວິນຍານບໍລິສຸດໃນລະດັບເລິກ, ແບບຢູ່ໃນພາຍໃນເລິກໆພີ້. ຄືການ, ເພາະເມື່ອເຕັມລົ້ນກັບຄວາມຊື່ນຊົມຍິນດີແລ້ວ ກໍມີກຳລັງ. ເອແມນ. ຂອບຄຸນພະເຈົ້າ. ຂໍພະເຢຊູໄດ້ຮັບກຽດ. ທຸກມື້ທຸກວັນກໍໄດ້ຮັບການໜູນໃຈ, ໄດ້ຮັບຖ້ອຍຄຳເຂົ້າມາເປັນຊ່ວງເປັນໄລຍະ, ແລ້ວກໍອົດບໍ່ໄດ້ທີ່ຈະແບ່ງປັນ, ອົດບໍ່ໄດ້ທີ່ຈະເອົາມາແບ່ງປັນກັບພີ່ນ້ອງ. ຢາກໃຫ້ພີ່ນ້ອງໄດ້ຮັບການຟື້ນຟູ, ການປົດປ່ອຍຢູ່ໃນພາຍໃນ, ຢູ່ໃນຈິດໃຈ, ຢູ່ໃນສະໝອງຂອງພີ່ນ້ອງ. ບໍ່ຢາກເຫັນຜູ້ໜຶ່ງຜູ້ໃດຕ້ອງເປັນທຸກ ໂສກເສົ້າ ເຈັບປວດ ວຸ່ນວາຍ ສັບສົນ ຫງຸດຫງິດ ເຄັ່ງຕຶງ, ແຕ່ຢາກໃຫ້ທຸກຄົນມີກຳລັງຂຶ້ນ, ມີຊີວິດຊີວາ, ຕື່ນເຕັ້ນ, ໄດ້ມີໄຊຊະນະຢູ່ໃນພາຍໃນ, ໄດ້ຮັບການປົດປ່ອຍ, ຮັບການຟື້ນຟູໂດຍອົງພະວິນຍານບໍລິສຸດຢູ່ໃນພາຍໃນ ແລະ ເຄື່ອນຢູ່ໃນພາຍໃນ, ຈົນເຮົາເກັບກອດບໍ່ໄດ້, ເກັບບໍ່ໄດ້ ແບບເກັບກົດບໍ່ໄດ້, ໃນສິ່ງທີ່ເຮົາໄດ້ຮັບພາຍໃນ ມັນຕື່ນ ມັນເຕັ້ນ ມັນມີສັນຕິສຸກ ຢາກແບ່ງປັນຄວາມຮັກ ຢາກແບ່ງປັນຄວາມຫວັງ ຢາກແບ່ງປັນສັນຕິສຸກໃຫ້ແກ່ຄົນໃນບົນໂລກນີ້ອອກໄປ ໃນພະນາມພະເຢຊູ. ຂໍພະເຢຊູໄດ້ຮັບກຽດ. ການຟື້ນຟູ ແລະ ການເຄື່ອນໄຫວທີ່ແຮງກ້າ ຫຼື ທີ່ມີພະລັງຂອງອົງພະວິນຍານ ຄືການປ່ຽນແປງພາຍໃນຂອງຊີວິດຂອງມະນຸດ ແລ້ວນຳກຽດສູ່ພະເຢຊູ ແລະ ເປັນພະພອນໃຫ້ແກ່ຄົນຕໍ່ໆໄປໃນບົນໂລກນີ້ ໃນພະນາມພະເຢຊູ. ຂໍພະເຢຊູໄດ້ຮັບກຽດ. ເອແມນ ເອແມນ ເອແມນ. ບາຍບາຍ.